ມື້ນີ້ເອົາເຄັດລັບດີໆ ຈາກພືດສະໝຸນໄພຈາກທຳມະຊາດເຮົາ ໃບຂີ້ຫູດ ນອກຈາກຈະໃຊ້ປະກອບອາຫານເນາະ ແນວຢູ່ແນວກິນໄດ້ ມີຄວາມຫອມຫວນ ແລະ ໃສ່ອົບໃສ່ຫຍັງຫຼາຍຢ່າງແລ້ວ ກໍຍັງມີປະໂຫຍດເນາະ ສົ່ງກິ່ນຫອມອີກໄດ໋. ອັນນີ້ສາລາທົດລອງເນາະ ເອົາ ແລ້ວກໍໃຊ້ອັນກະຄັກແທ້ ໄດ້ຜົນແທ້ ຈຶ່ງເອົາມາບອກຕໍ່ເນາະ. ກະງ່າຍໆເດີ ອັນນີ້ແມ່ນເປັນການປັບອາກາດໃນເຮືອນ ໃນຫ້ອງນ້ຳ ໃນຫ້ອງນອນບໍ ເພາະວ່າໄລຍະນີ້ຝົນຕົກກໍກິ່ນອັບແດ່ຈັ່ງຊີ້ເດ້. ກໍມີພຽງແຕ່ນ້ຳຢາປັບຜ້າໜຸ່ມ ຈະໃຊ້ຍີ່ຫໍ້ໃດກໍໄດ້ທີ່ເຮົາມັກຫັ້ນແຫຼະເນາະ. ແລ້ວກໍເອົາໃບຂີ້ຫູດນຳມາຕັດໆໃສ່ ພາຊະນະກໍບໍ່ໄດ້ຊອກຍາກໃດ໋ ຜູ້ໃດຊອກໄດ້ເລີດກວ່ານີ້ກໍດີ. ອັນນີ້ສາລາແບບສຸກເສີນ ກໍເລີຍຕັດເອົາກະຕຸກນ້ຳດື່ມເນາະ ມາແລ້ວກໍຕັດໃບຂີ້ຫູດໃສ່ ເພາະວ່າຈະເຮັດໃຫ້ມັນຄົງຄວາມຫອມໄດ້ດົນ ອັນນີ້ຫັ້ນນະ. ແລ້ວກໍຊ່ວຍໃຫ້ຫອມຢູ່ຕະຫຼອດຈັ່ງຊີ້. ລອງເບິ່ງເດີ ສູດສະໝຸນໄພພື້ນບ້ານເຮົາທີ່ຊອກມາຫາໄດ້ງ່າຍໆ ແລ້ວກະບໍ່ໄດ້ຫຍຸ້ງຍາກຫຍັງ ກໍເລີຍເອົາເຄັດລັບດີໆມາບອກຕໍ່. ສາລາໃຊ້ແລ້ວດີແລ້ວ ແລະເອົາມາບອກຕໍ່. ລອງເບິ່ງເດີພີ່ນ້ອງເດີ.